ສະບາຍດີທຸກຄົນ ມາພົບກັບສີອີກແລ້ວໃນຊ່ອງສາວສີພາອີສກໍ. ສະບາຍດີຕອນເຊົ້າເດີທຸກຄົນເດີ. ມື້ນີ້ສີຈະພາທຸກຄົນໄປເບິ່ງອ້ອມຮອບບ້ານສີວິໄລ ກໍຄືແບບພາເລາະເສັ້ນທາງເນາະ ແຕ່ລະເສັ້ນທາງແບບມັນຊິເປັນແນວໃດ. ດຽວນີ້ກໍປະມານ 6 ໂມງທຸກຄົນ 6 ໂມງ 20 ນາທີ ສີວ່າສີເຂົ້າແວະຕະຫຼາດກ່ອນ ແລ້ວກະຊິພາທຸກຄົນໄປເບິ່ງອ້ອມຮອບເນາະ. ແຕ່ກ່ອນຈະໄປ ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ສີແດ່ເດີທຸກຄົນເດີ. ໄປກັນເລີຍປະ. ຄົນ ນີ້ແມ່ນບັນຍາກາດຕອນເຊົ້າເລີຍເນາະ. ດຽວນີ້ປະມານ 6 ໂມງ 20 ນາທີທຸກຄົນ. ອັນນີ້ແມ່ນທົ່ງນາຂອງສີເອງ. ອັນນີ້ກໍຄືເສັ້ນທາງທີ່ຈະໄປປະຈຳ. ໄປກັນເລີຍ. ໃສ່ແມສກ່ອນ. ຈັກເປັນຫຍັງສີ ເວລາໄປໃສສີຕ້ອງໃສ່ແມສນະ ແບບກໍຄືແບບບໍ່ໝັ້ນໃຈຕົວເອງ. ໄປກັນເລີຍທຸກຄົນ. ວ້າວ ຍານພາຫະນະກໍຄືລົດຖີບໄຟຟ້າຄືເກົ່າ. ໄປ ລຸຍເລີຍ. ມີເຂົ້າສານໃຫ້ນ້ຳຕານ. ມື້ນີ້ເນາະ ສີກໍຊິພາທຸກຄົນໄປເບິ່ງອ້ອມຮອບ ແລະ ເສັ້ນທາງໃນບ້ານສີວິໄລເນາະ ອ້ອມຮອບໝູ່ບ້ານ. ມື້ນີ້ສີກໍໄປຄົນດຽວ ເພາະວ່າມື້ນີ້ເປັນວັນຈັນເນາະ. ວັນຈັນອາຊຽນເພິ່ນຊິໄປໂຮງຮຽນ ກຽມເຄື່ອງ ໃຫ້ເພິ່ນກຽມເຄື່ອງໄປໂຮງຮຽນ ກໍເລີຍໄດ້ໄປຄົນດຽວ. ມີຫຼາຍເສັ້ນເດີ ມັນມີສາມສີ່ເສັ້ນນີ້ແຫຼະ ກ່ອນຊິອອກໄປຕະຫຼາດ ຫຼືວ່າໄປໃສກະ ສີກໍຕ້ອງແບບເລືອກເສັ້ນທາງໄປຕະຫຼອດນະ ປ່ຽນກັນຕະຫຼອດນະ. ມື້ນີ້ສີຊິພາທຸກຄົນໄປອີກເສັ້ນທາງໜຶ່ງເນາະ ທີ່ວ່າສີແບບ ສີບໍ່ສູ້ໄດ້ໄປເລີຍແຫຼະ ເສັ້ນທາງນີ້ຫະ ມັນຊິເປັນແບບທົ່ງນາ. ດຽວສີຈະພາໄປ. ທຸກຄົນເບິ່ງເສັ້ນທາງກັນເລີຍ. ເສັ້ນທາງນີ້ສີຊິໄປຕະຫຼາດເປັນປະຈຳນະທຸກຄົນ ແຕ່ສາວສີຊິພາທຸກຄົນໄປທາງນີ້. ທາງນີ້ມັນຊິເປັນທົ່ງນາເດ້ທຸກຄົນເດີ. ຫຼືສີໄປຖືກຢູ່ບໍ່? ສາຍລຸຍເລີຍທຸກຄົນເອີຍ. ສີບໍ່ສູ້ໄດ້ມາເດ້ທາງນີ້ໄດ໋ ເພາະວ່າມັນເປັນແບບຄອງຫຼາຍນະທຸກຄົນ. ໂອ້ ໄປໄດ້ບໍ່? ໄດ້ເສີຍ. ອັນນີ້ຊິເປັນຫຼັງວັດທຸກຄົນ ເສັ້ນທາງຫຼັງວັດ. ສ່ວນຫຼາຍແຖວນີ້ກໍຊິເປັນປ່າທັງໝົດເລີຍ. ແດດສ່ອງ ມື້ນີ້ອາດຈະແດດທຸກຄົນ. ມື້ວານນີ້ເວົ້າຊິແດດລະພາດ ຕອນແລງມາຝົນຕົກໜັກ ທີ່ສີເອົາລົງຫັ້ນແຫຼະທຸກຄົນ. ທາງໄປຍາກໆເນາະ ສ່ວນຫຼາຍບໍ່ສູ້ມີຄົນທ່ຽວ ມີນຳ. ລົງແລ້ວບໍ່ທຸກຄົນ? ລົງແລ້ວ. ນີ້ຊິແມ່ນຕູບນັ່ງຫຼິ້ນນະທຸກຄົນ ແບບມີຕຳມີຫຍັງ ມີເບຍກິນ. ອັນນີ້ກໍເຂົ້າໄປໃນບ້ານເຂົາ ດຽວຊິໄປທາງນີ້ ເພາະມັນເຊື່ອມຕໍ່ກັບຕະຫຼາດນະທຸກຄົນ. ມັນຊິມີຫຼາຍເສັ້ນທາງ ເພິ່ນເຮັດໃໝ່ເດ້. ເຊື່ອມຕໍ່ໄປຕະຫຼາດເລີຍ ກໍຄືຂີ່ຊື່ໄປເລີຍທຸກຄົນ. ຊິເປັນມັນຕົ້ນເນາະ ສວນມັນຕົ້ນ ມີມັນຕົ້ນເກືອບທຸກເຮືອນເລີຍທຸກຄົນ ພາກັນເຮັດ. ໄລ ລາຍໄດ້ສ່ວນໜຶ່ງເນາະ ກໍຄືການເຮັດສວນມັນ. ອັນນີ້ເປັນເສັ້ນທາງໄປວັດ ອັນນີ້ກໍເຊື່ອມຕໍ່ໄປທາງບາສີເດີທຸກຄົນ. ທີ່ຊື່ໄປຊິເປັນຕະຫຼາດເນາະ ຕະຫຼາດເຊົ້າ ຕະຫຼາດເຊົ້າ ແລ້ວກໍຕະຫຼາດທາງໃນ. ປ້າ ຊິໄປທາງໃດທຸກຄົນ? ສ່ຽງເບິ່ງເນາະ. ອັນນີ້ຈະແມ່ນຮ້ານບັນເທີງເດີທຸກຄົນ. ບໍ່ຢາກເວົ້າເລີຍເສັ້ນທາງ. ທຸກຄົນ ທາງໜ້າແມ່ນຊິເປັນຕະຫຼາດ ຕະຫຼາດໃນທີ່ວ່າທີ່ສີເອົາລົງນະເນາະ ແຕ່ວ່າໄປທາງນີ້ຊິເປັນຕະຫຼາດເຊົ້າ ເຫັນບໍ່ທຸກຄົນ? ດຽວສີຊິແວະຕະຫຼາດເຊົ້າກ່ອນເນາະ ໄປຊື້ຂອງກິນໃຫ້ແມ່ກ່ອນ ແລ້ວຈັ່ງຊິພາທຸກຄົນໄປຊົມເດີ. ດຽວຊິແວະຊື້ຂອງກິນກ່ອນ. ມື້ນີ້ກໍຄົນບໍ່ຫຼາຍປານໃດທຸກຄົນ ເພາະມັນສວຍແລ້ວ. ແວະຊື້ຂອງກິນເຊົ້າກ່ອນ. ຊື້ຂອງກິນເຊົ້າກ່ອນເດີທຸກຄົນເດີ ແລ້ວຈັ່ງຊິພາທຸກຄົນໄປຊື້ຂອງກິນໃຫ້ແມ່ກ່ອນ. ຕອນນີ້ກະຊິກະຊື້ຂອງກິນແລ້ວເນາະ. ພາໄປດູເດີ ຂຶ້ນມາທາງນີ້. ອັນນີ້ຖ້າຂີ່ຊື່ໄປເລີຍກະແມ່ນບ້ານໜອງທາດເນາະທຸກຄົນ ເປັນຕະຫຼາດເຊົ້າ. ແດດເນາະ ຈະພາທຸກຄົນໄປເຂດອ້ອມໆໝູ່ບ້ານເນາະ ໝູ່ບ້ານສີວິໄລ. ແຕ່ຖ້າຂີ່ໄປຊື່ ມັນຊິມີສີ່ແຍກເນາະທຸກຄົນ. ຖ້າວ່າເຮົາຂີ່ຊື່ໄປເລີຍ ຊິເປັນບ້ານໜອງທາດນະທຸກຄົນ. ມີເວລາສີຊິພາທຸກຄົນໄປເດີ. ດຽວສີຊິພາຖ່າຍອ້ອມຮອບບ້ານສີວິໄລກ່ອນ ແລ້ວກໍເຮົາກໍລົງໄປນີ້ ລ້ຽວ ອໍ ສີຊິໄປທາງໃດລະບັດນີ້? ທາງຍາວອີ່ຫຼີທຸກຄົນ. ຊິເປັນຮ້ານຜັກນະທຸກຄົນ ຮ້ານຜັກເນາະ ໄປທາງໃດ? ມີກະດົງອີກເດ້ທຸກຄົນ ໄປທາງໃດລະບາດ? ຊິບໍ່ໄດ້ສູ່ມາເດ້ທຸກຄົນ ທາງນີ້ນະ. ໄປທາງໃດເດບາດນີ້? ທຸກຄົນ ຊິລົງເລີຍບໍ? ມັນບໍ່ເລິກບໍເນາະ? ສີກໍບໍ່ເຄີຍມາທາງ ອາດຊິບໍ່ເລິກປານໃດເນາະ. ເລິກບໍ່? ສີຊິພາໄປທາງ ກົວ ໄປທາງໃດລະທຸກຄົນ? ຕາຍ ຂີ່ລົດໄຟຟ້າ 60 ເປີເຊັນ. ອາດຊິບິນໄປເລີຍນະທຸກຄົນ. ຊິປະມານນີ້ທຸກຄົນ. ອັນນີ້ເປັນຮ້ານອາຫານທຸກຄົນ. ຮ້ານອາຫານແບບພາກັນມາກິນຊີ້ນດາ ມັນຊິມີຕູບເຂົ້າໄປທາງໃນ. ນີ້ ເສັ້ນທາງ ທົ່ງນາກໍມີເລີຍທຸກຄົນ ອ້ອມຮອບ. ໂອ້ ຕຶກກະດົງທຸກຄົນນະ ເຫັນບໍ່? ຕຶກກະດົງ ໜ້າຊິໄດ້ຢູ່ເນາະ ເພາະວ່າເຫັນປາ ຊິເຫັນປາຢູ່. ໄປທຸກຄົນ ໄປກັນຕໍ່. ໂອ້ ເສັ້ນທາງນີ້ທາງໂຄດຍາກເລີຍທຸກຄົນ ສີຫາກະຮູ້ເດ້ນີ້ ເພາະວ່າບໍ່ໄດ້ມາເນາະທາງນີ້. ເອົ້າ ໄປທາງໃດລະບາດ? ລົງແລ້ວບໍ່ທຸກຄົນ? ລົງແລ້ວກະລົງ. ເປັນເສັ້ນທາງທີ່ທຸລັກທຸເລມາກ. ໂອ້ຍ ໄປທາງໃດລະທຸກຄົນບາດນີ້? ຝົນຕົກຈ້າ. ເສັ້ນທາງ ຫຶ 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 ໄປແຫ່ນແທ້ທຸກຄົນ. ອຸ້ ໄປທາງໃດລະບາດນີ້? ຄົນ ຊິໄປທາງໃດ? ໄປທາງໃດ? ວ້າຍ ຫາກະເຄີຍມາທາງ ລຸຍນ້ຳລຸຍຂີ້ຕົມຂະໜາດເລີຍຄລິບນີ້. ໜ້າກົວຈັງເລີຍທຸກຄົນ. ອັນນີ້ເປັນເສັ້ນທາງທີ່ຈະໄປບ້ານໜອງທາດເນາະ. ຕໍ່ໄປອີກຈາກນີ້ມັນຊິມີຄ້າຍທະຫານທຸກຄົນ ກະຄື ປກສ ເນາະ. ດຽວສີຊິພາໄປທາງນີ້ ເພາະວ່າມັນຊິອ້ອມໄປທາງຕະຫຼາດ ກະຄືເຂົ້າບ້ານສີວິໄລ ອ້ອມຮອບເຂດບ້ານສີວິໄລ. ນີ້ກະຊິເປັນປະມານນີ້ທຸກຄົນ. ຮ້ອງເພງມ່ວນນະ. ເປັນປະມານນີ້ທຸກຄົນ. ອັນນີ້ບັນຍາກາດຕອນເຊົ້າເດີ ແຕ່ມື້ນີ້ບໍ່ມີໝອກທຸກຄົນ. ປະມານນີ້. ແຕ່ກີ້ທຸກຄົນ ແຖວນີ້ມັນຊິເປັນຄອງ ເປັນຄອງແບບ ມັນແບບບໍ່ຄິດວ່າມັນຊິເປັນແບບດິນແບບນີ້ເລີຍຫັ້ນນະ ດິນພຽງແບບນີ້. ປ້າ ແຕ່ກີ້ມັນເປັນແບບກະຄືປ່າ ມັນເປັນ ເພິ່ນກຳລັງສ້າງເນາະ ສ້າງຮ້ານຂາຍເຄື່ອງ. ເດ້ທຸກຄົນ ເຫັນບໍ່ ອັນເຂົາລ້ຽວໄປເມື່ອກີ້ນີ້ ເປັນທາງສາມແຍກ ສາມແຍກອັນເຂົ້າໄປໃນຕະຫຼາດທຸກຄົນ ໃນຕະຫຼາດໃນເນາະ. ຊິໃຫ້ເບິ່ງ ນີ້ ເຂົ້າມາເຊິ່ງ ເຂົ້າມາ ເອົາ ຊິສຽນຕັນທາງເຂົ້າ ເສັ້ນທາງນີ້ຊິເປັນເຂົ້າໄປທາງຕະຫຼາດໃນນະທຸກຄົນ ແຖວໆນີ້ ໄປຕະຫຼາດໃນ ແລ້ວກະຮອດສີ່ແຍກນະ ຊິເປັນຕະຫຼາດເຊົ້າ. ດຽວສີຊິພາໄປຊົມທາງພີ້ເນາະ ອ້ອມຮອບເລີຍ. ຊ່ວງນີ້ຄົນປິດຮ້ານດຸທຸກຄົນ ຊິເປັນຮ້ານຊອງເຕ. ຊິເປັນຮ້ານອາຫານທຸກຄົນ ເປັນຮ້ານເຝີ ຮ້ານເຂົ້າປຽກ ຮ້ານລາບ ຮ້ານກ້ອຍ ຊິເປັນຮ້ານຄ້າເນາະ. ທຸກຄົນ ໄປທາງນີ້ຊິເປັນບ້ານຜາຫວຍເນາະ ສີ່ແຍກນີ້ໄປ ສີກັບມາຢູ່ສີ່ແຍກເລີຍ. ສີ່ແຍກທາງນີ້ຊິເປັນອັນບ້ານຜາຫວຍເນາະທຸກຄົນ. ໂຮງຮຽນອັນ ມສ ສີວິໄລ ກະຊິໄປທາງນີ້ແຫຼະ. ອັນນີ້ຊິເຂົ້າໄປທາງອັນໃນຕະຫຼາດກະໄດ້. ມັນມີຫຼາຍແຍກທຸກຄົນ. ອັນນີ້ໄປທາງປົກຄອງເນາະ. ອັນນີ້ເປັນຫ້ອງການປົກຄອງເມືອງເດີທຸກຄົນ. ຊິມີປ້ຳນ້ຳມັນ ປ້ຳນ້ຳມັນໃນເມືອງກໍຄືມີແຕ່ເທົ່າໃດ ສອງສາມປ້ຳນີ້ແຫຼະທຸກຄົນ. ມັນມີຢູ່ຊ່ວງໜຶ່ງປີກາຍນີ້ ນ້ຳມັນຂາດປ້ຳ ປ້າ ຫາຊື້ນ້ຳມັນພະລຸກພະລົນ. ເປັນຫ້ອງການປົກຄອງເມືອງນະທຸກຄົນ. ໃຫຍ່ຢູ່ເດ້ທຸກຄົນ ເປັນທຳມະຊາດ ເປັນຮ້ານຄ້າ ຕູ້ ATM ເນາະ ມາກົດເງິນ. ຊິແມ່ນບ້ານພັກທຸກຄົນ. ອັນນີ້ກະສີກະມັກມາຢູ່ເດ້ເສັ້ນທາງນີ້. ເຂົ້າໄປທາງນີ້ກະໄປທາງເຮືອນສີກະໄດ້ ວ່າຊິອ້ອມໄປທາງເດີ່ນບ້ານກະໄດ້. ຊິມີພູຊິມີຜາເດ້ທຸກຄົນ ຄືແບບອ້ອມຮອບນີ້ແຫຼະ. ບ້ານພັກ ບ່ອນຂາຍສານພະພູມ. ຕະກີ້ເຮືອນເກົ່າສີຢູ່ແຖວນີ້ເດ້ທຸກຄົນນີ້ ເຂົ້າໄປນີ້ແຫຼະ. ດຽວນີ້ສີຍ້າຍແລ້ວ ຍ້າຍໄປຢູ່ນາພຸ້ນແລ້ວ. ເສັ້ນທາງນີ້ ດຽວສີຊິພາໄປເລີຍເນາະ ກໍຄືແບບອ້ອມຮອບບ້ານສີວິໄລເລີຍ ອ້ອມຮອບໝູ່ບ້ານສີເລີຍ. ສູນເນາະ ສູນຢູນິເທວ. ຕະກີ້ເຮືອນສີຈະຢູ່ແຖວນີ້ແຫຼະທຸກຄົນ ແຕ່ວ່າຍ້າຍແລ້ວເນາະ ຍ້າຍໄປຢູ່ນາແລ້ວ ຍ້າຍໄປດົນແລ້ວ ໄດ້ 2 ປີແລ້ວ. ຖ້າວ່າໃຜມາບ້ານສີວິໄລກໍຄືເສັ້ນທາງນີ້ແຫຼະເນາະ ເພິ່ນເປັນເສັ້ນທາງຫຼັກເລີຍ ມາກໍຄືແບບຕ້ອງໄດ້ເຫັນເສັ້ນທາງນີ້. ຊິເປັນທາງແບບ ເສັ້ນທາງນີ້ບໍ່ມີໃຜຢາກທ່ຽວປານໃດ ມັນເປັນກະຕຶກກະຕຶກແບບນີ້ທຸກຄົນ. ນີ້ເປັນຮ້ານຂາຍເຄ້ກ ຂາຍຂອງກະຕິກະຕິ ຮ້ານຄ້າ ສາວສີດອງ ກໍຊິມາທາງນີ້ອອກ ໃຫ້ແນ່. ອັນນີ້ຊິເປັນໂຮງໝໍນະທຸກຄົນ ໂຮງໝໍເມືອງໄຊບົວທອງ ໂຮງໝໍໃຫຍ່. ເປັນຫ້ອງການກະສິກຳ. ຄົນ ຕອນນີ້ເຮົາກໍຫາຮອດໂຮງໝໍເມືອງໄຊບົວທອງເນາະ. ທາງຫຼັງນີ້ຊິເປັນຫ້ອງການກະສິກຳ. ມີແບ້ສອງແມ່ລູກ ກໍຢູ່ໂຮງໝໍນັ້ນ ເປັນໂຮງໝໍເມືອງ. ໄປຕໍ່ Let's go ໄປອ້ອມເມືອງເລີຍມື້ນີ້ ອ້ອມບ້ານ ຊິເວົ້າຜິດ ອ້ອມບ້ານເນາະ ສະເພາະບ້ານສີວິໄລທຸກຄົນ. ດຽວຊິພາໄປເບິ່ງປ້າຍເລີຍເນາະ ປ້າຍບ້ານສີວິໄລ ຈັກວ່າເຂົາອອກແລ້ວບໍ່ຈັກ. ມັນຈະຢູ່ທາງເຂົ້າ ປກສ ແລ້ວນະ. ນີ້ງາມບໍ່ທຸກຄົນ. ເວລານ້ຳມາທຸກຄົນ ປາຫຼາຍໆ ຕຶກກະດົງ. ເບິ່ງຊິຍາມອອກກ່ອນ ເພາະວ່າມັນເປັນທາງ. ນີ້ຊາວໜຸ່ມບ້ານສີວິໄລ ເປັນໜ່ວຍຊາວໜຸ່ມສີ່ບຸກເນາະ. ບັນຍາກາດກໍຄື ທຸກຄົນຮອດແລ້ວ. ອັນນີ້ກໍຄືປ້າຍບ້ານສີວິໄລເນາະທຸກຄົນ. ມັນອາດຊິແບບເກົ່າແລ້ວ. ທຸກຄົນ ອັນນີ້ແມ່ນປ້າຍບ້ານສີວິໄລເນາະ. ອັນນີ້ເປັນທາງເຂົ້າໄປເລີຍ ແຕ່ວ່າມັນເກົ່າແດ່ແລ້ວທຸກຄົນ ບໍ່ເຫັນເລີຍ. ມັນອາດຊິຕໍ່ແສງແດ່ເນາະ ຖ້າເຮົາເບິ່ງດ້ວຍຕາເປົ່າກະຊິເຫັນຢູ່ເດ້ທຸກຄົນ. ນີ້ບ້ານສີວິໄລ ສີວິໄລ. ມັນຊິຮູ້ແລ້ວ ເພາະວ່າມັນ ມັນຫັກແລ້ວນະທຸກຄົນ. ປາຍມັນ ສີລອງເບິ່ງ ສີຊິເອົາໃຫ້ເບິ່ງເດີ. ນີ້ທຸກຄົນ ເມືອງໄຊບົວທອງ ບ້ານສີວິໄລ ສະຫະພັນແມ່ຍິງ. ມັນອັນນັ້ນແລ້ວນະທຸກຄົນ ມັນລົ້ມແລ້ວ. ຍານພາຫະນະຂອງສີຄືເກົ່າ. ບັນຍາກາດຄືຊິຄັກເດ້ທຸກຄົນ. ທຸກຄົນ ປາ ນີ້ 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 ເຫັນບໍ່ ປາຊິວນະ ເອົາໄປເລີຍ. ປາຫຼາຍຂະໜາດເລີຍ. ຄືຊິເປັນອ້ອມຫ້ອງ. ອັນນີ້ເຂົາເອີ້ນວ່ານ້ຳພຸທຸກຄົນ. ນ້ຳພຸມັນຊິເປັນຫ້ວຍອີກເດ້ທຸກຄົນເອີຍ. ເຂົ້າໄປທາງໃນນະ ມັນຊິເປັນຮ່ອງລົງມາ ເຂົາເອີ້ນວ່ານ້ຳພຸ. ເປັນຫ້ວຍເລີຍ ມັນຊິໄຫຼໄປຕໍ່ໆໄປເລີຍ ເປັນສາຍນ້ຳເນາະ. ຊິພາໄປ. ນີ້ເປັນຮ້ານຕຳ. ນ້ຳພຸໄຫຼອອກມາຈາກທໍ່ນີ້ທຸກຄົນ. ອັນນີ້ເຂົ້າໄປກະແມ່ນທາງນີ້ເປັນບ້ານນາຂາມທຸກຄົນ. ໄປ ກັບກັນເລີຍ. ເຂດຮັກສາບ້ານສີວິໄລ. ນີ້ໄປ ເສັ້ນທາງນີ້ກໍເປັນເສັ້ນທາງໄປຂົວເຫຼືອງເລີຍທຸກຄົນ. ໄປ ແຕ່ຊິຈະອ້ອມໄປອັນນັ້ນ. ໂອ້ ຄິດວ່າເພິ່ນກ່ຽວແລ້ວໃດ໋ ມັນລົ້ມເລີຍເນາະ. ໂອ້ ມັນລົ້ມມາເລີຍທຸກຄົນ. ຈະພາໄປ ເສັ້ນທາງໄປຂົວເຫຼືອງ ກໍຄືໄປຊື່ເລີຍເດີທຸກຄົນເດີ. ແຕ່ຊິຈະລ້ຽວມາຂວາມືເນາະ ໄປຊື່ເລີຍ. ແຕ່ຂົວເຫຼືອງໄປໜ້ອຍດຽວທຸກຄົນ ກໍຮອດລະ. ນີ້ແຕ່ຊິຈະລ້ຽວຂວາ. ນີ້ຈະເປັນປ່າທຸກຄົນ ແບບມັນເປັນດິນ ດິນບວບໆ ບໍ່ ເຂົາເອີ້ນດິນແນວໃດ ແບບມັນເປັນຕົມ ດິນຕົມ ຊິມີດອກບົວເດ້ທຸກຄົນ ດອກບົວ ຜັກກູດ ຜັກໜາມຫຼາຍ. ເວລາແບບນ້ຳມັນລົງແດ່ທຸກຄົນ ປະຊາຊົນກໍແບບຊິມາຫາເກັບຜັກເນາະ ຫາເກັບຜັກເມືອກິນ. ນັ້ນກໍຄືສີເອງຫັ້ນແຫຼະ ສີກໍຍັງມາເກັບເອົາເມືອກິນ. ອັນນີ້ກໍແມ່ນເດີທຸກຄົນເດີ ເສັ້ນທາງ ດຽວຊິພາທຸກຄົນໄປເສັ້ນທາງຊື່ເລີຍເນາະ. ມັນຊິເປັນອັນໃບບົວທຸກຄົນ. ມື້ໜ້າຊິພາທຸກຄົນມາເກັບເດີ ມາເກັບຜັກກູດ ຊິມັກມາຫຼາຍ. ຊິຫາເວລາມາກ່ອນ. ສ່ວນຫຼາຍຈະເປັນປ່າທຸກຄົນ. ເສັ້ນທາງບາງບ່ອນກໍດີເນາະທຸກຄົນ ບາງບ່ອນກໍຍັງບໍ່ດີ ເຖິງວ່າຍັງບໍ່ທັນເຂົ້າເຖິງປານໃດ. ໄປກັນເລີຍທຸກຄົນ. ອັນນີ້ກໍເປັນເສັ້ນທາງເຂົ້າໄປກໍໄດ້ທຸກຄົນ ໄປເຮືອນສີ. ອັນນີ້ແມ່ນນັກຮຽນເນາະ. ບາຍບາຍ ບໍ່ບາຍບາຍເອື້ອຍເລີຍ. ນັກຮຽນກຳລັງໄປໂຮງຮຽນ. ອັນນີ້ເປັນໜອງ ໜ້າແມ່ນດົງເລີຍທຸກຄົນເອີຍ. ມັນແບບມັນບໍ່ແຫ້ງເລີຍ ເປັນບວກມັນຢູ່ຕະຫຼອດເລີຍ. ໜອງກຶກເຂົາເອີ້ນນະ. ຊິພາໄປ. ເສັ້ນທາງນີ້ ຈະໄປເສັ້ນທາງນີ້ເນາະ ເພາະວ່າມັນມີນ້ຳເສັ້ນທາງ. ໄປເຮືອນແລ້ວ. ວິງ ວິງ ວິງ. ອັນນີ້ກໍບໍ່ແຫ້ງເລີຍເດີທຸກຄົນເດີ ເປັນແບບ ເປັນນ້ຳເນາະ ນ້ຳບວກຕະຫຼອດທັງປີເດີ. ນັກຮຽນຍັງບໍ່ທັນມາ. ອັນນີ້ເປັນຮ້ານຄ້າເນາະ ຮ້ານຂາຍຂະໜົມ ຂາຍຂະໜົມໃຫ້ເດັກໆ. ກຳລັງຍ່າງເລີຍ. ອັນນີ້ເປັນຮ້ານທຸກຄົນ ຮ້ານຂາຍເຄື່ອງ. ອັນນີ້ເປັນໂຮງຮຽນປະຖົມສົມບູນສີວິໄລທຸກຄົນ ເປັນຮ້ານຄ້າເດີຂ້າງໃນ. ທຸກຄົນ ລະຈະໄປທາງໃດລະບາດນີ້? ເບິ່ງເດີ ເບິ່ງວ່າອ້າຍຊິໄປທາງໃດ. ໄປເລີຍອ້າຍ ໄປທາງໃດ? ໄປທາງນີ້ເນາະ. ເອື້ອຍລະວ່າໄປທາງນີ້ ວ່າໄປທາງໃດເນາະ. ໄປ ມັນເປັນເສັ້ນທາງເກົ່ານະທຸກຄົນ. ໄປທາງນີ້ເນາະທຸກຄົນ. ໄປ ໄປ ໄປທາງໃດລະບາດນີ້? ໂອ້ ໂອ້ ຄືຕ້ອງໄປຕາມສະເຕັບນະທຸກຄົນ. ໂອ້ຍ ເກັບລົມແມ່ນບໍ່ທຸກຄົນ? ບ່ອນຍາກກະຍາກ ບ່ອນສະບາຍກະສະບາຍ. ໂອ້ຍ ໃກ້ຈະເປັນດິນແລ້ວບັດນີ້. ໄປທາງໃດລະບັດນີ້? ລົງແລ້ວບໍ່? ໂອ້ຍ ທາງຍາກມາກເລີຍ. ໜອງບົວເດ້ນີ້ ຂົວ ຂົວ. ນີ້ທຸກຄົນ ໜອງບົວ ເກັບລົງໄປເກັບໄດ້ນະ. ເອີ ນ້ອງຕາຍ ໄປກັນເຖາະ ໄປຂຶ້ນເລີຍ ຂຶ້ນໄຫນ? ຫຶ? ໄປ ໄປ ໄປເລີຍ ໄປ ໄປ ມາເລັວ ນ້ອງນ້ຳຕານ ນ້ອງນ້ຳຕານມາລໍ. ທຸກຄົນ ຕອນນີ້ສີກໍມາຮອດເຮືອນແລ້ວນະທຸກຄົນ. ຂອບເຂດບ້ານສີວິໄລ ຫຼືວ່າໝູ່ບ້ານສີວິໄລກໍຈະປະມານນັ້ນທຸກຄົນ. ແຕ່ວ່າຍັງມີອີກຫຼາຍມຸມເດ້ທຸກຄົນ ທີ່ວ່າສີບໍ່ໄດ້ໄປທຸກຊອກທຸກມຸມໃຫ້ເບິ່ງເນາະ ເພາະວ່າເວລາມີຈຳກັດເນາະ ວ່າຟ້າວມາເຮັດກິນໃຫ້ອາຊຽນໄປໂຮງຮຽນເນາະທຸກຄົນ. ມື້ນີ້ກະຊິໄດ້ປະມານນີ້. ບັນຍາກາດມື້ນີ້ກໍຄືແບບ ຕອນເຊົ້າກໍຄືວ່າດີແຮງເດ້ທຸກຄົນ ແຕ່ວ່າເລີ່ມສວຍໆມານີ້ກໍຄືຊິແດດແຮງມື້ນີ້ຫາ. ຖ້າວ່າຊັກເຄື່ອງກໍແຫ້ງດີແລ້ວທຸກຄົນ. ໃຜທີ່ມັກຄລິບແບບນີ້ ຫຼືວ່າສະຖານທີ່ທຳມະຊາດແບບນີ້ ຢ່າລືມກົດໄລ ກົດແຊ ກົດກະດິ່ງເປັນກຳລັງໃຈໃຫ້ສີແດ່ເດີທຸກຄົນ. ຖ້າມີເວລາສີຈິມາອັບຄລິບໃຫ້ທຸກຄົນເບິ່ງແບບທຳມະຊາດ ການຫາປູຫາປາ ການແບບວິຖີຊີວິດຂອງຊາວນາແບບນີ້ທຸກຄົນ. ທຸກຄົນ ສີຈະຈົບຄລິບແລ້ວເດີ. ຢ່າລືມກົດໄລ ກົດແຊ ກົດກະດິ່ງ ກົດເປັນກຳລັງໃຈໃຫ້ສີແດ່ເດີທຸກຄົນເດີ. ເຈີກັນໃໝ່ຄລິບໜ້າ ບາຍບາຍ. ຂອບໃຈທຸກຄົນຫຼາຍໆເດີ ທີ່ເຂົ້າມາຊົມຄລິບແຕ່ຕົ້ນຈົນຈົບ.